ດຽວຊິມາເລົ່າເລື່ອງກົດລະບຽບທີ່ເພິ່ນອອກມາໃໝ່ກ່ຽວກັບພວກທີ່ມັກລ່ວງໄຟແດງເນາະ, ແຕ່ວ່າຂໍແວ່ໄປເລົ່າ ຄືມື້ວານມື້ຊືນນີ້ນະ ຂ້ອຍກໍເຈີມາເອງກັບໂຕ ແລ້ວກໍສັງເກດມາຫຼາຍໆຫົນລະເນາະ ທີ່ວ່າມີລົດຫຼາຍໆຄັນນະມັກລ່ວງໄຟແດງ ໂດຍທີ່ວ່າທາງໂຕເອງແດງແລ້ວ ແຕ່ວ່າກໍດ້ວຍຄວາມແບບຂໍໄປນຳແດ່ຫັ້ນນະ ຂໍໄປນຳແດ່ ກໍເລີຍວ່າພາກັນລ່ວງໄຟແດງເປັນທອດເປັນທອດໄປ ໂດຍທີ່ວ່າບໍ່ໃຫ້ພວກທີ່ວ່າເປັນໄຟຂຽວນະ ຂີ່ໄປ. ແລ້ວຂ້ອຍກໍມີຄລິບ ຂ້ອຍກໍໄດ້ຖ່າຍຄລິບສັ້ນມາເນາະ ໂດຍທີ່ຂ້ອຍເຈີແມ່ນຈະມື້ວານມື້ຊືນນີ້ເປັນລົດພ່ວງ ຫຼືວ່າລົດຂົນສົ່ງສິນຄ້າໃຫຍ່ໆຫັ້ນແຫຼະ ທີ່ວ່າເປັນແບບນັ້ນ. ກໍຄືແບບບໍ່ໄດ້ພຽງແຕ່ສົ້ມແລ້ວຍັງໄປຢູ່ເດ້ ຂຽວແລ້ວຍັງໄປຢູ່ ຕໍ່ໆກົ້ນກັນໄປນະ ເຮັດໃຫ້ແບບໝູ່ເສຍໂອກາດ ເສຍຄວາມຮັບຜິດຊອບນຳສັງຄົມຂະໜາດຄົນພວກນີ້ເນາະ. ໂດຍທີ່ການປັບໃໝແມ່ນເກີດຂຶ້ນດັ່ງນີ້ ລົດຖີບເນາະ ຫຼືວ່າລົດຂະໜາດນ້ອຍທີ່ວ່າໃຊ້ສອງລໍ້ອີ່ຫຍັງ ທີ່ວ່າເປັນຈຳພວກລົດຖີບນີ້ແຫຼະ ແມ່ນຈະຕ້ອງເສຍ 30,000 ກີບເນາະ ຖ້າຜູ້ໃດລ່ວງໄຟແດງ. ລົດຈັກແມ່ນເສຍ 100,000 ກີບ ລົດຈັກນີ້ກໍມັກເປັນເນາະ ມັກລ່ວງໄຟແດງ. ລົດສາມລໍ້ ແລ້ວກໍລົດໄຖນາແມ່ນ 120,000 150,000 ກີບແມ່ນລົດເກັງ ລົດກະບະ ລົດຈິບ ລົດຕູ້ ແມ່ນ 150,000 ກີບ. 300,000 ລົດໂດຍສານ ແລ້ວກໍລົດຂົນສິນຄ້າຂະໜາດນ້ອຍ ພວກລົດສອງແຖວພວກຫຍັງແຫຼະ ເປັນລົດຂະໜາດນ້ອຍເນາະ. 400,000 ນີ້ແມ່ນລົດໂດຍສານ ແລ້ວກໍລົດຂົນສິນຄ້າຂະໜາດກາງ. ສ່ວນ 450,000 ແມ່ນເປັນລົດໂດຍສານ ແລ້ວກໍລົດຂົນສິນຄ້າຂະໜາດໃຫຍ່ ອາດຈະເປັນພວກແບບ 10 ລໍ້ອີ່ຫຍັງຕ່າງໆ 10 ລໍ້ 20 ລໍ້ອີ່ຫຍັງກໍວ່າກັນໄປ ກໍຕ້ອງໄດ້ເສຍ 450,000. ກໍຄືຕຳຫຼວດເຫັນເປົ່າປີກນີ້ກໍອາດຈະມີໃບສັ່ງ ແລ້ວກໍຈ່າຍເງິນເກັບເງິນກັນຕໍ່ໄປເລີຍເນາະ. ເຊິ່ງໂຕນີ້ນະເປັນກົດລະບຽບທີ່ວ່າຂ້ອຍເຫັນດີເດ້ ເພາະວ່າມັນກໍມີຫຼາຍຄົນທີ່ລັກສວຍໂອກາດນະ ປະມານວ່າໂຕເອງຂຽວຢູ່ເນາະ ແຕ່ມັນເປັນໄຟສົ້ມ ຫຼືຫາກໍແດງ ກໍຂໍຕິດກົ້ນເຂົ້າໄປນະ. ທີ່ຈິງມັນກໍບໍ່ຄວນເຮັດ ມັນມັກມີໃຫ້ເກີດອຸບັດຕິເຫດອີ່ຫຍັງຫຼາຍໆຢ່າງ. ແຕ່ວ່າຢາກໃຫ້ທາງຜູ້ທີ່ວ່າໜ່ວຍງານເພິ່ນກ່ຽວຂ້ອງເຮັດອີກຢ່າງໜຶ່ງເນາະ ກໍຄືວ່າຖ້າສົມມຸດມັນມີລົດຄັນໜຶ່ງຊະ ຄັນ A ຈອດຢູ່ເບື້ອງຊ້າຍແມ່ນບໍ່ ແລ້ວເວລາໄຟຂຽວຫັ້ນນະ ມັນຈະມີທາງໃຫ້ລ້ຽວຊ້າຍແມ່ນບໍ່ ຄັນ A ກໍລ້ຽວຊ້າຍເນາະ ໄອ້ຄັນ B ທີ່ມາທາງຂ້າງ ຫຼືຄັນ C ເນຍ ທີ່ມາທາງຂ້າງນີ້ນະ ກໍຄືແບບລ້ຽວຕັດໜ້າຫັ້ນນະ ຫຼືວ່າແບບເສັ້ນທາງມັນຈະເປັນເສັ້ນທາງທີ່ຕ້ອງໄປຊື່ແມ່ນບໍ່ ແຕ່ເຈົ້າຊິລ້ຽວຊ້າຍ ແຕ່ເຈົ້າພັດບໍ່ເຂົ້າເລນຊ້າຍ ແຕ່ວ່າເຈົ້າມາເລນຂວາ ຫາກລ້ຽວຕັດໜ້າໄປເລີຍຊີ້ນະ ອັນນີ້ກໍບໍ່ສົມຄວນເນາະ. ກໍເຫັນຫຼາຍໆຄົນຢູ່ທີ່ວ່າມັກເຮັດແບບນີ້ນະ ມັນກໍມັກໃຫ້ເກີດອຸບັດຕິເຫດ ອັນນີ້ກໍເປັນກົດລະບຽບໜຶ່ງທີ່ດີເນາະ.